ສຸກສະບາຍດີ ສະບາຍດີ FC ຂອງສາວປຸກປິກ ຫຼືວ່າ FC ຂອງສາວນິດເນາະ. ມີໂອກາດໄດ້ມາເຮັດຄລິບນຳສາວນິດພາຊົມເນາະ. ແມ່ນ ເຊິ່ງວ່າປຸກປິກເອງກໍເປັນ FC ຂອງເພິ່ນເນາະ ແລ້ວກໍຕິດຕາມເພິ່ນມາຕະຫຼອດ ແຕ່ເພິ່ນຍັງບໍ່ທັນມີຜູ້ຕິດຕາມຫຼາຍເນາະ ຈົນດຽວນີ້ ແມ່ນ ເພິ່ນກະສາມາດເຮັດຢູທູບ ແລະກະເປັນອີກຜູ້ໜຶ່ງທີ່ເວົ້າໄດ້ວ່າເປັນຢູທູບເບີເນາະ ເປັນຄົນທຳອິດໃນແຂວງເຊກອງທີ່ຜ່ານກົດເນາະ ແລະມື້ນີ້ເອງປຸກປິກກະເລີຍຢາກເຮັດຄລິບກັບເພິ່ນກ່ຽວກັບເປັນໄປເປັນມາແນວໃດເນາະ ກ່ອນຈະມາເຮັດຢູທູບນີ້ເນາະ. ອໍ ອັນນີ້ກະສາວນິດກະຂໍຕອບແບບບໍ່ມີແບບແນວໃດ ຂໍຕອບແບບໝົດເປືອກເລີຍເນາະ ບໍ່ມີຄຳຖາມ ຫຼືວ່າບໍ່ມີ ກັກ ບໍ່ມີກັກເນາະ. ແມ່ນ ບໍ່ມີກັກລັກສະນະນັ້ນນະ ກະຊິ ສ່ວນຂອງສາວນິດເອງກະຄື ສາວນິດຫັ້ນກັບໝູ່ເນາະ ມີໝູ່ຂອງສາວນິດຊື່ສຸກຄົນໜຶ່ງເນາະ ສອງຄົນພວກຂ້ອຍແບບວ່າ ລັກສະນະວ່າເຫັນເຂົາເຮັດຫັ້ນແຫຼະທຸກຄົນ ເຫັນເຂົາເຮັດແລ້ວ ບັດທີນີ້ແບບເຮົາກະຄືແບບ ໂອ້ ຢາກເຮັດຄືເຂົາເດ້ ເຮົາກະຢາກມີລາຍໄດ້ຄືເຂົາວ່າຊັ້ນຊະ. ຕົວຢ່າງວ່າເຮົາເຫັນພວກຊ່ອງຢູທູບເບີໃຫຍ່ໆເນາະ ທີ່ວ່າເຂົາເຮັດໄດ້ ເຂົາຜ່ານອີ່ຫຍັງນະ ວ່າເປັນຄົນລາວທີ່ວ່າເຮັດໄດ້ວ່າຊັ້ນຊະ ເຮົາກໍເລີຍມີຄວາມສົນໃຈວ່າ ເຮົາກໍຢາກເຮັດຄືກັນກັບເຂົາ ແຕ່ວ່າເຮົາຊິເຮັດໄດ້ບໍ່ ບັນຫາຄືເຮົາຊິເຮັດໄດ້ບໍ່. ແຕ່ບັດທີນີ້ ສາວສຸກກັບສາວນິດເນາະ ສອງຄົນນະ ໄປສຶກສາໃນຢູທູບທຸກຄົນ. ແມ່ນ ໄປສຶກສາໃນຢູທູບ ວິທີຕັ້ງ ວິທີສ້າງຊ່ອງແບບໃດ ວິທີ ກົດຂອງຢູທູບມີຫຍັງແດ່ ໄປຟັງ ໄປເບິ່ງ ໄປສຶກສາຮຽນຮູ້ມາຈາກຢູທູບເດີທຸກຄົນ. ແມ່ນ ແລ້ວກະ ແລ້ວມາບັດທີນີ້ພວກເຮົາສອງຄົນເນາະ ເຮັດມາເປັນຈຸດນ້ອຍໆ ຄັນຊິວ່າແລ້ວ ຕອນນັ້ນຜູ້ຕິດຕາມບໍ່ມີເລີຍ ແລ້ວກະຄິດວ່າ ໂອ້ຍ ເຮົາຊິຜ່ານກົດຢູທູບຢູ່ບໍ່ເດ ແບບມັນຄືມີກົດ ມັນຄືຫຼາຍແທ້ຫັ້ນນະ ປະມານນັ້ນນະ ແບບວ່າມັນຄືກົດຫຼາຍແທ້ວ່າຜູ້ຕິດຕາມ ກ່ອນຊິຜ່ານກົດເກນຂອງຢູທູບເນາະ ຜູ້ຕິດຕາມຕ້ອງ 1000 ຄົນຂຶ້ນໄປ ແລ້ວກະຊົ່ວໂມງຮັບຊົມຕ້ອງ 4000 ຊົ່ວໂມງພາຍໃນ 1 ປີເນາະ ແຕ່ຖ້າວ່າເຮັດບໍ່ໄດ້ກໍຄືບໍ່ໄດ້ເນາະທຸກຄົນ. ແຕ່ພວກສາວນິດຫັ້ນກໍບໍ່ຮູ້ວ່າຊິເຮັດໄດ້ຫຼືບໍ່ໄດ້ເນາະ ກໍພາກັນເຮັດໄປຈັ່ງຊັ້ນ. ຄົນເບິ່ງຕອນນັ້ນສູງສຸດຢູ່ທີ່ 18 ຄົນ FC 18 ຄົນສູງສຸດເນາະ ຄລິບຍາວ ອັນຄັ້ງແລກທີ່ສາວນິດເຮັດຄລິບຍາວ ແລ້ວມາເບິ່ງ ແບບອັນນີ້ຄືເຮົາກໍສ່ຳວ່າລົງທຶນເນາະ ລົງທຶນຂີ່ລົດໄປທາງໄກ ໄປຖ່າຍໝ່ອງນັ້ນໝ່ອງນີ້ ຫາກແຕ່ວ່າບັດນີ້ມັນບໍ່ມີຄົນເບິ່ງນະ ເຮົາກໍເລີຍວ່າ ໂອ້ ແບບຮູ້ສຶກມັນມີຄ່າໃຊ້ຈ່າຍ ແລ້ວມັນກໍໄດ້ຈົກເງິນໃນຖົງຂອງເຈົ້າຂອງຫັ້ນນະ ມາໃຊ້ມາຈ່າຍ ກໍເລີຍວ່າ ໂອ້ ຍຸຕິບໍ່ວ່າ ຄືຮູ້ສຶກມັນບໍ່ມີຄົນເບິ່ງ ມັນກໍເລີຍ ມັນບໍ່ໄປບໍ່ມານະ ກໍເລີຍວ່າທໍ້ວ່າຊັ້ນຊະ. ແມ່ນ ກໍເລີຍທໍ້ ກໍຢຸດເນາະ ຄັນຊິວ່າແລ້ວກໍຍຸຕິໃນຊ່ວງໜຶ່ງ. ຖາມສາວນິດວ່າ ຊ່ວງໃດເປັນຈຸດປ່ຽນທີ່ເຮັດໃຫ້ສາວນິດຢາກເຮັດຢູທູບຈິງຈັງ? ອໍ ແບບຈຸດປ່ຽນເນາະ ແບບ ໂອ້ ເຫັນມີຄົນເບິ່ງຫຼາຍບໍ່ ຫຼືອີ່ຫຍັງເນາະ? ອໍ ອັນນີ້ເປັນຄຳຖາມທີ່ດີເນາະ. ຈຸດປ່ຽນ ສຳລັບຈຸດປ່ຽນຂອງສາວນິດເດີທຸກຄົນ ອັນນີ້ຂໍບອກແບບຕົງໆເລີຍເນາະ ຖ້າວ່າບ່າວໂຕເລເນາະ ເພິ່ນໄດ້ມາເຫັນຄລິບນີ້ ກໍກາບຂອບບຸນຂອບຄຸນບ່າວໂຕເລອີກຄັ້ງ ແລ້ວກໍກາບຂອບບຸນຂອບຄຸນ FC ຂອງບ່າວໂຕເລ ແລ້ວກໍ FC ຂອງສາວນິດໝົດສູ່ຜູ້ສູ່ຄົນເດີ. ສ່ວນຫຼາຍເນາະ ຈຸດເລີ່ມຕົ້ນຂອງສາວນິດທີ່ວ່າມີຄົນຮູ້ຈັກຫຼາຍເທົ່າທຸກມື້ນີ້ ກໍເລີ່ມຕົ້ນຈາກບ່າວໂຕເລ ເພິ່ນເປັນຢູທູບເບີ ຢູທູບເບີແຂວງເຊກອງຄືກັນ ແຕ່ວ່າເພິ່ນຢູ່ເມືອງຕ່າງ. ແມ່ນ ເພິ່ນຢູ່ເມືອງໃດເນາະ? ເພິ່ນຢູ່ເມືອງທ່າແຕງ ຂອງແຂວງເຊກອງ. ແມ່ນ ເພິ່ນນະເປັນຢູທູບເບີ ຄັນຊິວ່າແລ້ວກະ ສາຍທ່ອງທ່ຽວ. ແມ່ນ ເພາະວ່າໄດ້ຕິດຕາມເພິ່ນຄືກັນ. ແມ່ນ ສ່ວນຫຼາຍເພິ່ນຈະເຮັດຄລິບກັບຜູ້ສາວເນາະ ແລ້ວບັດທີນີ້ຈຸດປ່ຽນຂອງສາວນິດກໍຄືຄວາມເຖົ້າທຸກຄົນ. ອັນດັບແລກຄືຄວາມເຖົ້າເນາະ ກໍຄືບ່າວໂຕເລມື້ນັ້ນເພິ່ນເດີນທາງມາເຮັດຄລິບທາງບ້ານສາວນິດ ແລະໄປເຮັດຄລິບຜູ້ສາວນ້ອຍ ແຕ່ບັງເອີນວ່າເຈີສາວນິດ ແລ້ວບັດນີ້ ເອື້ອຍຍັງໂສດບໍ່ ຢາກເຮັດຄລິບນຳນະ. ແບບ ບັດນີ້ຄືຄວາມໂຊກດີຂອງສາວນິດ ຄັນຊິວ່າແລ້ວກໍດີ ນັ້ນແຫຼະຄືຈຸດປ່ຽນ ກໍຄືສາວນິດຫັ້ນ ຖືວ່າເປັນຄວາມໂຊກດີຂອງສາວນິດເນາະ ໄປເຈີຊ່ອງໃຫຍ່ ແມ່ນ ໄປເຈີຊ່ອງໃຫຍ່ເພິ່ນມາເຮັດຄລິບນຳ ບັງເອີນພົບເພິ່ນ ແລ້ວກໍເລີຍເພິ່ນໄດ້ມາເຮັດຄລິບນຳເນາະ. ແມ່ນ ແລ້ວບັດນີ້ເພິ່ນເຮັດຄລິບສາວນິດຫັ້ນ ເພິ່ນເຮັດຄລິບທາບທາມສາວໂສດອີ່ຫຍັງນີ້ແຫຼະ ເພິ່ນເຮັດຄລິບປະມານນັ້ນ ເພາະວ່າສາວນິດເອງກໍ ອາຍຸຫຼາຍແລ້ວ ແຕ່ວ່າຍັງໂສດຫັ້ນນະ ເພິ່ນກໍເລີຍ ສົນໃຈໃນຄວາມໂສດ. ແມ່ນໆ ເພິ່ນກໍເລີຍສົນໃຈໃນຄວາມໂສດ ແລ້ວບັດທີນີ້ເນາະ ເພິ່ນກໍຖ່າຍຄລິບນຳສາວນິດຫັ້ນແຫຼະ ໄປລົງຊ່ອງເພິ່ນ ແລ້ວບັດນີ້ບັງເອີນວ່າ FC ທາງຊ່ອງເພິ່ນຫັ້ນຫຼາຍຄົນ ເຂົາຮັບຮູ້ຕົວຕົນຂອງສາວນິດເນາະ ຮັບຮູ້ຕົວຕົນຂອງສາວນິດ ແລ້ວບັດທີນີ້ກໍຄືເຂົາມີຄວາມສົນໃຈໃນໂຕຂອງສາວນິດຫຼາຍບັດນີ້. ແມ່ນ ແລ້ວບັດນີ້ສາວນິດກໍເລີຍວ່າ ອໍ ບ່າວຕາເລ່ ຂ້ອຍກໍເຮັດຊ່ອງຄືກັນ ແນະນຳເພິ່ນແບບຊີ້ເນາະ ວ່າສາວນິດເອງກໍເຮັດຊ່ອງຄືກັນ ແຕ່ວ່າບໍ່ຜ່ານກົດເກນ ເຮັດມາເປັນປີແລ້ວ ແຕ່ວ່າບໍ່ຜ່ານກົດເກນທຸກຄົນ ເພາະວ່າສາວນິດສ້າງຊ່ອງມາປີໜຶ່ງເນາະ ແຕ່ວ່າຍັງອີກ ກໍບໍ່ຮອດປີທຸກຄົນ 10 ເດືອນເນາະ ຍັງອີກ 2 ເດືອນກໍຮອດປີແລ້ວ ແຕ່ວ່າບັງເອີນວ່າພໍ້ກັບບ່າວໂຕເລ່ກ່ອນ. ແມ່ນ ມາພົບພໍ້ກັບບ່າວໂຕເລ່ກ່ອນ ຄັນຊິວ່າແລ້ວກໍເປັນຄວາມໂຊກດີຂອງສາວນິດ ສາວນິດເນາະ. ແມ່ນ ນັ້ນແຫຼະຄືຈຸດປ່ຽນ. ແລ້ວບັດທີນີ້ບ່າວໂຕເລ່ລາວກໍເລີຍເຮັດຄລິບແລ້ວ ແລ້ວຄົນຮູ້ຈັກສາວນິດຈາກຊ່ອງບ່າວໂຕເລ່ເນາະ ແລ້ວບັດທີນີ້ສາວນິດກໍເລີຍໃຫ້ບ່າວໂຕເລ່ຫັ້ນ ໂປຣໂມດຊ່ອງໃຫ້ແດ່ ຊ່ວຍສາວນິດແດ່ ຊ່ວຍດັນ ແມ່ນ ຊ່ວຍດັນແດ່ ຊ່ວຍສອນການເຮັດຄລິບ ເຮັດຢູທູບອີ່ຫຍັງແດ່. ແລ້ວບັດທີນີ້ບ່າວໂຕເລ່ກໍເລີຍເຮັດຄລິບສອນອີກ ແລ້ວບັດທີນີ້ຄລິບທີ່ລາວເຮັດຄລິບສອນເຮັດຢູທູບອີ່ຫຍັງຫັ້ນ ກໍຍອດວິວກໍດີ ຍອດວິວໃນຊ່ອງລາວດີ. ແມ່ນ ແລ້ວຄົນຮູ້ຈັກກໍຫຼາຍຂຶ້ນ ແລ້ວບັດທີນີ້ກໍໄດ້ FC ຂອງບ່າວໂຕເລ່ ຖ້າວ່າ FC ຂອງບ່າວໂຕເລ່ເນາະ ໄດ້ມາເຫັນຄລິບນີ້ກໍກາບຂອບບຸນຂອບຄຸນເດີ ອັນທີ່ວ່າມາຕິດຕາມ ມາຜັກດັນກັນຂຶ້ນເນາະ ກໍຄັນຫຼັກໆກໍແມ່ນ FC ຫັ້ນແຫຼະທຸກຄົນ ຖ້າ FC ບໍ່ຊ່ວຍຜັກດັນສາວນິດຂຶ້ນ ສາວນິດກໍຄືຊິບໍ່ໄດ້ຢູ່ໃນຈຸດນີ້ເນາະ ຈຸດທຸກມື້ນີ້. ແມ່ນ ນັ້ນແຫຼະຄື ຈຸດປ່ຽນ ແມ່ນ ຈຸດປ່ຽນທີ່ວ່າເຮັດໃຫ້ສາວນິດຈິງຈັງໃນການເຮັດຢູທູບຢ່າງຈິງຈັງ. ແມ່ນ. ໂອເຄເນາະ ບາດນີ້ເຮົາຊິຖາມສາວນິດອີກເນາະ ວ່າຄຳວ່າ FC ນີ້ເນາະ ເພາະວ່າປຸກປິກເອງກະກຳລັງສ້າງຊ່ອງເນາະ ແລ້ວບໍ່ເຂົ້າໃຈຄຳວ່າ FC ເນາະ ໂດຍປົກກະຕິແລ້ວເຮົາຊິຫຍອກກັນເປັນພຽງການຫຍອກກັນວ່າ FC FC ເດີ ແລ້ວ ແມ່ນ ບໍ່ຮູ້ວ່າເວລາທີ່ສາວນິດເຮັດຊ່ອງແລ້ວ ມັນຊິມີ FC ເຂົ້າມາເບິ່ງແຫຼະ ເປັນຫຍັງຕ້ອງແບບວ່າ ສະບາຍດີ FC ທຸກຄົນຫັ້ນນະ ເພາະວ່າປຸກປິກອາດຈະເບິ່ງຄລິບສາວນິດຕະຫຼອດແຫຼະ ສ່ວນຫຼາຍຊ່ອງຄົນໄທເນາະ ຊ່ອງຢູທູບສ່ວນຫຼາຍເຂົາຊິບໍ່ເວົ້າວ່າ ສະບາຍດີ FC ທຸກຄົນ ຈະບໍ່ຄ່ອຍເຫັນເນາະ ປຸກປິກຈະເບິ່ງຢູທູບຈະບໍ່ຄ່ອຍມີ ແຕ່ເຫັນຊ່ອງສາວນິດ ແລ້ວກໍຊ່ອງບ່າວໂຕເລ່ເນາະ ແລະ ໂຕເລ່ເນາະ. ແມ່ນ. ຈະເວົ້າວ່າກາບສະບາຍດີ FC ທຸກຄົນ ວ້າ ອັນນີ້ຄິດວ່າຄຳວ່າ FC ຂອງໃນມຸມຂອງສາວນິດນີ້ແມ່ນແບບໃດ ແລະເຮັດແນວໃດຈຶ່ງຊິສາມາດເຮັດໃຫ້ FC ມາຮັກມາແພງໄດ້ຂະໜາດນັ້ນ ມີວິທີການໃດ ເປັນເທັກນິກເນາະ ຊ່ວຍແນະນຳແດ່ ທີ່ໝູ່ເພື່ອນທາງບ້ານຢາກເຮັດຊ່ອງ ແລ້ວກໍສົນໃຈເນາະ ເພື່ອຢາກ ສຳລັບຢູທູບເບີມືໃໝ່ເນາະ. ຢູທູບເບີມືໃໝ່ ເພື່ອເປັນແນວທາງ ເພື່ອເປັນແນວທາງ ຢາກມີ FC ຄືກັບສາວນິດເນາະ ປຸກປິກເອງກໍຢາກມີ FC ຄືກັບສາວນິດ ເພາະວ່າສາວນິດຮູ້ສຶກວ່າມີ FC ຫຼາຍ ເວລາເພິ່ນໄລຟ໌ສົດ ເວລາເພິ່ນແບບວ່າເອົາຫຍັງລົງແລ້ວ FC ເພິ່ນຊິເຂົ້າມາຄອມເມັນແບບລັວໆເລີຍເນາະ ວ່າກົດນຳບໍ່ທັນເລີຍນະ ເລີຍວ່າ ກໍເລີຍວ່າຢາກຮູ້ເນາະ ວ່າເຮັດແນວໃດມັດໃຈ FC ໄດ້ຈັ່ງຊີ້ນະ. ອັນນີ້ກໍບໍ່ຊ່າງຊິວ່າເດີ ໂຕນີ້ເດີ ເຮົາບໍ່ຊ່າງຊິວ່າ ຄັນຊິເວົ້າແລ້ວກໍເຮົາເປັນໂຕຂອງເຮົາເອງນະເນາະ. ຖ້າວ່າຜູ້ທີ່ເຂົາຕິດຕາມເຮົານະ ຄັນຊິວ່າແລ້ວ FC ເນາະ ຜູ້ທີ່ເຂົາຊິມາເປັນ FC ຫັ້ນນະ ເຂົາກໍຕ້ອງເບິ່ງວ່າເຮົາມີອີ່ຫຍັງໃຫ້ເປັນຕາສົນໃຈ. ຕົວຢ່າງວ່າຄືສາວນິດນີ້ ຜູ້ສາວບ້ານໆເນາະ ບໍ່ມີອີ່ຫຍັງເປັນຕາສົນໃຈດອກ ແຕ່ແບບວ່າຄຳເວົ້າຄຳວ່າ ຫຼືວ່າວິວທິວທັດ ຫຼືວ່າໄປເຮັດຄລິບອີ່ຫຍັງຫັ້ນນະ ມັນເປັນຕາ ອໍ ໜ້າສົນໃຈ ບາງທີເນາະ ອັນນີ້ກໍບາງທີເນາະ ປະເທດເພື່ອນບ້ານນະ ທາງບ້ານເພິ່ນຫັ້ນບໍ່ມີຄືແບບທາງເຮົາວ່າຊັ້ນສາ. ຕົວຢ່າງວ່າຄືທຸກມື້ນີ້ສາວນິດກໍໄປຖ່າຍຄລິບກ່ຽວກັບວັດວາອາຮາມ ຫຼືການວິຖີຊີວິດ ແລ້ວກະການທຳມາຫາກິນ ເພາະວ່າທາງບ້ານເພິ່ນບໍ່ມີ ເພິ່ນກໍເລີຍຢາກເບິ່ງສົນໃຈ ເພິ່ນກໍເລີຍມາເປັນ FC ມາຕິດຕາມ ແລ້ວກໍວ່າ ເອີ ເປັນ FC ເຈົ້າເດີ ຂ້ອຍມັກຄລິບທີ່ເຈົ້າເຮັດຄລິບແບບນີ້ແບບນີ້ ແລ້ວກະໄລຟ໌ສະໄຕຂອງເຈົ້າແມ່ນເປັນໂຕຂອງຕົວເອງ ແນະນຳດີ ມີສາລະ ວ່າຊັ້ນສາ. ແຕ່ສາວນິດເອງກໍບໍ່ເກັ່ງເນາະ ຄັນຊິເວົ້າແລ້ວສາວນິດເອງກໍບໍ່ເກັ່ງ ຄັນຊິເວົ້າແລ້ວກໍ ຕອນນີ້ຜູ້ຕິດຕາມຂອງສາວນິດກໍຍັງຢູ່ໃນຫຼັກເກນ 3000 ຄົນເນາະ ແຕ່ກໍດີກວ່າເມື່ອກ່ອນ ເມື່ອກ່ອນຫັ້ນ ຕອນນັ້ນສາວນິດເຮັດມາ 10 ເດືອນເນາະ ຜູ້ຕິດຕາມ 400 ທຸກຄົນ ເຮັດມາ 10 ເດືອນ ຜູ້ຕິດຕາມ 400. ພໍດີໄດ້ບັງເອີນມາເຈີກັບບ່າວໂຕເລ ແລ້ວບັດທີນີ້ບ່າວໂຕເລລາວກະຜັກດັນກັນຂຶ້ນເນາະ ກະຜູ້ຕິດຕາມຜ່ານກົດເກນຂອງ YouTube ແລ້ວກະສາວນິດຜ່ານກົດເກນ YouTube ພາຍໃນ 3 ອາທິດທຸກຄົນ. ອໍ ແມ່ນ ຖ້າມີຊ່ອງໃຫຍ່ເພິ່ນມາດັນກໍຖືວ່າເປັນການດີກວ່າເຮົາຈະເຮັດຄົນດຽວເນາະ. ແມ່ນ ແລະ ຢາກເສີມເຂົ້າອີກໜ້ອຍໜຶ່ງວ່າ ເວລາເຮັດຄລິບຫັ້ນນະ ຕ້ອງບອກບໍ່ວ່າສະບາຍດີ FC ທຸກຄົນ ຫຼືວ່າເປັນສະໄຕຂອງຊ່ອງສາວນິດເນາະ ແບບວ່າສົນໃຈ ເປັນຕາມທີ່ເຫັນຫຼາຍໆຊ່ອງເນາະ ກະເປັນສະໄຕຂອງໃຜຂອງມັນ ແຕ່ວ່າໃນທຳນຽມຂອງເຮົາເນາະ ຄົນລາວນຳກັນຫັ້ນນະ ເທົ່າທີ່ສາວນິດຄິດວ່າເນາະ ເທົ່າທີ່ສາວນິດຄິດວ່າ ເຮົາ ກ່ອນອື່ນໝົດເຮົາທັກທາຍສະບາຍດີນະ ຖືກຕ້ອງທີ່ສຸດ ເພາະວ່າເວລາເຮົາເຫັນ ຕົວຢ່າງວ່າ ເຮົາເຫັນແຂກເຫັນຄົນ ຫຼືວ່າເຫັນຄູອາຈານນະ ເຮົາກໍຕ້ອງສະບາຍດີກ່ອນ ແມ່ນບໍ່ແຫຼະ? ແມ່ນ ກັບທຸກຄົນຄືກັນເນາະ ເຮົາກໍຕ້ອງທັກທາຍສະບາຍດີກ່ອນຫັ້ນນະ ແລ້ວກໍເປີດເລື່ອງໄປວ່າເຮົາຊິມາເວົ້າເລື່ອງຫຍັງ ກ່ຽວກັບຫຍັງ ເຮົາຊິມາພາທຸກຄົນມາເບິ່ງຫຍັງໃນມື້ນີ້ ໃນຄລິບຂອງເຮົາ ເຮົາຊິລົງຄລິບແບບໃດ ກໍຊິປະມານນັ້ນເດີທຸກຄົນ. ແລ້ວສຳລັບ FC ນີ້ ເພິ່ນຊິຕິດຕາມເຮົາ ຫຼືບໍ່ຕິດຕາມເຮົາ ອັນນີ້ກໍ ມັນກໍຂຶ້ນກັບຈິດໃຈຂອງ FC ເນາະ ຂຶ້ນກັບເພິ່ນວ່າ ເຮົາບັງຄັບຈິດໃຈເພິ່ນບໍ່ໄດ້. ຕົວຢ່າງວ່າ ເຮົາເຮັດຄລິບລົງກໍແມ່ນຢູ່ວ່າເຂົາເບິ່ງ ແຕ່ວ່າເຂົາຊິຕິດຕາມເຮົາຫຼືບໍ່ ອັນນີ້ກໍຂຶ້ນກັບຄລິບຂອງເຮົາວ່າ ຫຼືວ່າຂຶ້ນກັບຄຳເວົ້າຄຳວ່າຂອງເຮົາວ່າມັນໜ້າສົນໃຈບໍ່ ເປັນຕາເບິ່ງບໍ່ ອັນນີ້ ຖ້າວ່າເປັນຕາເບິ່ງເຂົາກໍເບິ່ງທຸກຄົນເນາະ. ສາວນິດເອງກໍເບິ່ງຄືກັນເນາະ ຖ້າວ່າຄລິບທີ່ວ່າ ອໍ ເປັນຕາເບິ່ງ ເຮີ້ຍ ເຂົາເຮັດຫຍັງ ການເຮັດ YouTube ຂອງເຮົາ ເຮົາກໍເລີຍແບບວ່າສູ້ຊົນກັບ YouTube. ຄັນຊິເວົ້າແຫຼະເນາະ ຊ່ວງນັ້ນຫັ້ນ ສາວນິດແບບສູ້ຊີວິດແຮງທຸກຄົນ ເພາະວ່າມັນກໍເປັນໂອກາດຂອງເຮົາແດ່ຫັ້ນນະ ເປັນໂອກາດຂອງເຮົາ ເພາະວ່າບ່າວໂຕເລເນາະ ເພິ່ນມາໃຫ້ໂອກາດເຮົາແລ້ວຫັ້ນນະ. ແມ່ນ ເພິ່ນມາຊັບພອດແລ້ວ ແລ້ວບັດທີນີ້ຜູ້ຕິດຕາມຂອງເຮົາກໍເລີ່ມມີເຂົ້າມາແລ້ວ ເລີ່ມມີຄົນຮູ້ຈັກຫຼາຍຂຶ້ນແລ້ວ ແລ້ວຊ່ອງເຮົາກໍຊິຜ່ານກົດເກນແລ້ວຫັ້ນນະ ເຮົາກໍຢາກສູ້ໃຫ້ມັນຜ່ານເນາະ ສູ້ໃຫ້ມັນຜ່ານຈົນເຖິງຂັ້ນວ່າຜ່ານກົດເກນຂອງ YouTube ທຸກຢ່າງແລ້ວ ບັດເມື່ອຍທຸກຄົນ ສູ້ຊີວິດແຮງ ກໍຄືຕື່ນແຕ່ເຊົ້າເນາະ ໄປຖ່າຍຄລິບ ມາແຕ່ຖ່າຍຄລິບ ໄປເຮັດງານຕໍ່ ແລ້ວຫຼັງຈາກທີ່ເຮັດງານເນາະ ເຮັດງານກໍເລີກງານກໍ 9 ໂມງ ຫຼືວ່າ 3 ທຸ່ມເນາະ 3 ທຸ່ມ ເລີກງານເດິກ ເລີກງານມາ ມາຕັດຕໍ່ຄລິບອີກໃດ໋ ຕັດຕໍ່ຄລິບທຸກຢ່າງ ກວ່າຈະໄດ້ນອນກໍ 11 ໂມງ 12 ໂມງບາງຄືນເນາະ ເຮົາກໍເປັນຫ່ວງສຸຂະພາບຮ່າງກາຍຂອງເຮົາເອງເນາະ ຫັ້ນແຫຼະ ກໍເລີຍວ່າຢາກພັກຜ່ອນແດ່ຫັ້ນນະ ກໍເລີຍເລືອກສິ່ງໃດສິ່ງໜຶ່ງ ກໍຄືເລືອກອອກມາເຮັດ YouTube ເນາະ ແລ້ວກໍໃຫ້ທາງຮ້ານເພິ່ນເຮັດວຽກໜ້າທີ່ຂອງເພິ່ນບັດນີ້ນະ ແລ້ວສາວນິດກໍເລີຍຕັດສິນໃຈລາອອກຈາກງານປະຈຳມາເຮັດທາງ YouTube ອີກຢ່າງມັນເປັນວຽກທີ່ອິດສະຫຼະແດ່ນະ ແມ່ນ ມັນເປັນວຽກທີ່ອິດສະຫຼະແດ່ ແລ້ວບັດທີນີ້ເນາະ ມັນກະສາວນິດເອງກະບໍ່ຮູ້ດອກເນາະວ່າວັນຂ້າງໜ້າ ຫຼືວ່າອະນາຄົດເບື້ອງໜ້າ ຊ່ອງສາວນິດ ຫຼືວ່າຊີວິດຂອງສາວນິດຊິເປັນໄປເປັນມາແບບໃດເນາະ ຊິປະສົບຜົນສຳເລັດທາງດ້ານໃດ ຊິປະສົບຜົນສຳເລັດທາງດ້ານ YouTube ບໍ່ ຫຼືວ່າຊິໄປໃນແນວທາງແບບໃດ ຈັ່ງໃດກະຝາກ FC ທຸກຄົນເນາະ ໄປຕິດຕາມຊີວິດການເປັນຢູ່ຂອງສາວນິດໃນຕໍ່ໆໄປແດ່ເດີ. ນັ້ນແຫຼະເນາະ ຈຸດເລີ່ມຕົ້ນ ແລ້ວກະຈຸດຈົບ. ແລະ ບັດນີ້ຢາກຖາມເພິ່ນວ່າ ດຽວນີ້ຫັ້ນເພິ່ນຫັ້ນເນາະ ຜ່ານກົດແລ້ວແມ່ນບໍ່? ແມ່ນແລ້ວແມ່ນບໍ່? ທຸກມື້ນີ້ຖາມວ່າຜ່ານກົດແລ້ວບໍ່? ກະຜ່ານກົດໄປແລ້ວ 80 ເປີເຊັນເນາະ ຍັງ 20 ເປີເຊັນ ກໍຄືຍັງຖ້າພິນຂອງ YouTube ລໍຖ້າພິນ YouTube ອີກ 4 ເດືອນທຸກຄົນ. ໂອເຄ ແລ້ວບັດນີ້ກໍຢາກຖາມສາວນິດຕື່ມວ່າ ເພິ່ນຫັ້ນໄດ້ຮັບເງິນແລ້ວບໍ່ເນາະ ຫຼືວ່າຕ້ອງຖ້າພິນເນາະ ເພາະວ່າເຮົາກັບຊ່ອງໃໝ່ບໍ່ທັນເຂົ້າໃຈຄຳວ່າພິນເລີຍເນາະ. ແມ່ນ ຕອນນີ້ກະມີລາຍໄດ້ເຂົ້າແລ້ວເນາະ ແຕ່ວ່າຍັງເອົາເງິນຈຳນວນນັ້ນບໍ່ທັນໄດ້ ເນື່ອງຈາກວ່າເຮົາຍັງບໍ່ທັນໄດ້ພິນ YouTube ແຕ່ຖ້າວ່າເຮົາໄດ້ພິນຈາກ YouTube ທີ່ວ່າເພິ່ນສົ່ງມາໃຫ້ແລ້ວ ເຮົາໄດ້ພິນນັ້ນແລ້ວ ເອົາມາປະກອບໃນເອກະສານກອກຂໍ້ມູນພາສີຂອງເຮົາ ເຮົາກະໜ້າຈະໄດ້ເງິນ ໜ້າຈະໄດ້ເງິນ ແຕ່ວ່າຈຳນວນເງິນຕ້ອງ 100 ໂດລາຂຶ້ນໄປຈັ່ງສາມາດຖອນໄດ້. ແມ່ນ. ແລະ ສາວນິດເນາະ ເພາະວ່າປຸກປິກເອງກໍບໍ່ທັນຮອດຈຸດນັ້ນແຫຼະ ຢາກຮູ້ຄວາມຍາກຄວາມງ່າຍເນາະ ໃນການທີ່ວ່າ ກອກຂໍ້ມູນເນາະ ຂອງສາວນິດຫັ້ນນະ ເພື່ອເປັນແນວທາງໃຫ້ຜູ້ທີ່ຢາກເຮັດຊ່ອງຫັ້ນນະເນາະ. ຢາກອອກເອງບໍ່ ຫຼືວ່າຈ້າງຜູ້ທີ່ເພິ່ນເຮັດກ່ຽວກັບຊ່ອງຢູທູບນະ? ໂຕນີ້ເນາະ ສຳລັບໂຕນີ້ຫັ້ນແມ່ນ ທີແລກກະວ່າຊິກອກຂໍ້ມູນພາສີເອງເນາະ ກະວ່າສຶກສາໃນຢູທູບກະຫຼາຍຄລິບເຕີບ ເພາະວ່າເຮົາຄິດວ່າ ຢ້ານວ່າຈຳເປັນຕ້ອງໄດ້ໃຊ້ເນາະ ເພາະວ່າເຮົາເຮັດຢູທູບມັນຕ້ອງໄດ້ກອກຂໍ້ມູນພາສີ ແລ້ວກະຢາກເຮັດເອງເນາະ ທີ່ຈິງຫັ້ນຢາກເຮັດເອງ ແຕ່ບັດທີນີ້ເຮົາກະບໍ່ມີຄວາມຮູ້ແດ່ ບໍ່ມີທີ່ປຶກສາແດ່ ກະເລີຍບໍ່ກ້າເນາະ ບໍ່ກ້າ ບໍ່ສ່ຽງເຮັດ ບໍ່ກ້າສ່ຽງເຮັດ ກະເລີຍໄດ້ມີຜູ້ຮູ້ຈັກແດ່ເນາະ ກະເລີຍຫາເຂົາຊ່ວຍວ່າຊັ້ນຊະ. ສາວນິດໃຫ້ອາຈານທ່ານໜຶ່ງເນາະ ເພິ່ນກອກຂໍ້ມູນພາສີໃຫ້ ເພິ່ນກະເປັນຄົນລາວນີ້ແຫຼະ ແລະກະບໍ່ແມ່ນຄົນເຊກອງເດີ ເປັນຄົນຕ່າງແຂວງເນາະ. ເພິ່ນກະເປັນອາຈານທ່ານໜຶ່ງທີ່ວ່າເພິ່ນກະເຮັດກ່ຽວກັບ ເຮັດຊ່ອງຢູທູບ ແລ້ວປະສົບຜົນສຳເລັດກ່ອນເນາະ. ແມ່ນ ລາວເຮັດຊ່ອງຢູທູບປະສົບຜົນສຳເລັດກ່ອນ ແລ້ວບັດທີນີ້ລາວກະເຫັນວ່າລາວມີຄວາມຮູ້ທາງດ້ານນັ້ນນະ ແມ່ນ ກະເລີຍໃຫ້ລາວເຮັດໃຫ້ ແມ່ນ ໃຫ້ລາວເຮັດໃຫ້. ຖ້າວ່າເອັຟຊີເນາະ ຫຼືວ່າຢູທູບເບີມືໃໝ່ ໄດ້ມາເຫັນຄລິບນີ້ເນາະ ສົນໃຈວ່າຢາກຮູ້ວ່າສາວນິດໃຫ້ໃຜກອກຂໍ້ມູນພາສີ ຈັ່ງໃດກະຄອມເມັນພາຍໃຕ້ຄລິບຂອງສາວປຸກປິກໄດ້ເດີ ເພາະວ່າຖ້າວ່າມີຄອມເມັນຖາມກັນເຂົ້າມາຫຼາຍໆແລ້ວ ກະຊິໃຫ້ສາວນິດກະຊິມາເຮັດຄລິບກ່ຽວກັບເພິ່ນອີກເນາະ. ອໍ ແມ່ນ ໜ້າສົນໃຈ ໜ້າສົນໃຈເນາະ. ຖ້າວ່າຜູ້ໃດສົນໃຈແມ່ນຄອມເມັນ ຫຼືວ່າທັກແຊັດສ່ວນໂຕຫາເອື້ອຍປຸກປິກໄດ້ເນາະ ເພາະວ່າຖ້າວ່າມີຄອມເມັນ ຫຼືວ່າ ເຂົ້າມາຫຼາຍ ແມ່ນ ວ່າສົນໃຈວ່າໃຜເປັນຜູ້ກອກຂໍ້ມູນໃຫ້ ຫຼັງຈາກທີ່ຜ່ານກົດຂອງຢູທູບແລ້ວ ສາວນິດກັບສາວປຸກປິກຊິມາເຮັດຊ່ອງຕໍ່ວ່າ ອາຈານຜູ້ນັ້ນແມ່ນໃຜ ແມ່ນໆ ຢູ່ໃສ ຊື່ຫຍັງ ແລະ ແມ່ນ ມີເບີມີຫຍັງ ແລ້ວກໍສາມາດໃຫ້ເພິ່ນກອກຂໍ້ມູນໃຫ້ເນາະ ເພື່ອ ແມ່ນ ເພື່ອແບບວ່າເຊບຕົວເອງ ເວລາທີ່ເຮົາເຮັດຊ່ອງແລ້ວບໍ່ຢາກໃຫ້ແບບວ່າມັນມີບັນຫາ ແບບວ່າຜ່ານກົດແລ້ວ ແຕ່ບໍ່ສາມາດຮັບເງິນໄດ້ເນາະ. ແມ່ນໆ ໂອ້ຍ ຕອນນັ້ນ ຕອນຊ່ວງກອກຂໍ້ມູນພາສີຫັ້ນ ບໍ່ໄດ້ງ່າຍເດີທຸກຄົນ ໂຄດຍາກ ຍາກທີ່ສຸດ ແຕ່ຖ້າວ່າເຮົາບໍ່ມີພື້ນຖານ ຫຼືວ່າເຮົາບໍ່ມີຄວາມຮູ້ ແມ່ນ ສຳລັບສາວນິດແມ່ນຍອມຮັບເລີຍເນາະວ່າສາວນິດບໍ່ມີຄວາມຮູ້ທາງດ້ານນັ້ນນະ ແລ້ວສາວນິດບໍ່ກ້າສ່ຽງເນາະ ເພາະວ່າ ແມ່ນໆ ເຮົາຕັ້ງໃຈເຮັດກ່ຽວກັບຊ່ອງມາ ເພື່ອຊິຜ່ານ ເພື່ອຊິຜ່ານກົດ ເພື່ອຊິຜ່ານອີ່ຫຍັງທຸກຢ່າງ ເພື່ອຊິມີເອັຟຊີຕິດຕາມ ບໍ່ແມ່ນຂອງງ່າຍທຸກຄົນ ບໍ່ແມ່ນຂອງງ່າຍເນາະ. ແລ້ວບັດທີນີ້ເຈົ້າຜ່ານກົດທຸກຢ່າງແລ້ວ ເຈົ້າຊິເຮັດແບບວ່າມາລຳມາລອຍໄປ ໄປມາເສຍຊ່ອງ ແມ່ນ ເສຍຊ່ອງຊື່ໆ ໜ້າເສຍດາຍເນາະ. ບັດນັ້ນແຫຼະ ນິດກໍເລີຍແບບວ່າແນະນຳວ່າໃຫ້ຜູ້ທີ່ເຂົາມີຄວາມຮູ້ເຮັດໃຫ້ດີກວ່າເນາະ. ອໍ ແມ່ນ ຖືວ່າເປັນຂໍ້ມູນທີ່ດີເດີ ແມ່ນ ເອັຟຊີທຸກຄົນ ຖືວ່າມື້ນີ້ສາວນິດເພິ່ນກໍໃຈດີເນາະ ມາຂາຍຂໍ້ມູນ ມາຂາຍຂໍ້ມູນທີ່ວ່າ ຄວາມລັບ ຫຼາຍຄົນທີ່ແບບວ່າສົນໃຈ ແລ້ວກໍອີກເປັນຄົນທຳອິດເລີຍໃດ໋ ໃຫ້ເຂົ້າໃຈວ່າຄົນທຳອິດທີ່ວ່າໜ້າສົນໃຈວ່າໄດ້ຜ່ານກົດແລ້ວເນາະ ແລະໄປແມ່ນປຸກປິກຈະເຮັດຄລິບກ່ຽວກັບການເລີ່ມສ້າງຊ່ອງ. ອໍ ແລ້ວກະຫຼັງຈາກນັ້ນເຮັດແນວໃດຈຶ່ງຊິມີຜູ້ຕິດຕາມຂຶ້ນ ແລະຫຼັງຈາກນັ້ນລະກະເຮັດແນວໃດຈຶ່ງຜ່ານກົດເນາະ ຫຼັງຈາກຜ່ານກົດແລ້ວກອກອີເມວແມ່ນກອກແນວໃດເນາະ ແລະເພື່ອເປັນຂໍ້ມູນເບື້ອງຕົ້ນ ເພື່ອເປັນແນວທາງໃຫ້ກັບຢູທູບເບີ ຢູທູບເບີມືໃໝ່ທີ່ສົນໃຈເນາະ ເປັນແຮງບັນດານໃຈຜູ້ທີ່ມັກຮັກໃນການເຮັດຢູທູບ ຄືພວກເຮົາສອງຄົນເນາະ. ໂອເຄ ສຳລັບຄລິບນີ້ຕ້ອງກ່າວຄຳວ່າຂອບໃຈ ບາຍບາຍ.